ໂອເຄ ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ມຸກຈະມາດື່ມຫຼິງຈືນະຈ໊ະ. ມື້ນີ້ມາແບບແຕ່ງໜ້າແຕ່ງເອງນະຈ໊ະ. ຜູ້ໃດທີ່ສົນໃຈຢາກແຕ່ງໜ້ານະ ມາໄດ້ເລີຍຈ້າ. ໂອເຄ ບໍ່ຕ້ອງເວົ້າຫຼາຍເນາະ, ມື້ນີ້ມຸກຈະມາຣີວິວໃນການກິນຫຼິງຈືເນາະ, ຈະກິນແບບໃດໃຫ້ແບບ ໃຫ້ສຸຂະພາບດີເນາະ, ຈະກິນແບບໃດໃຫ້ສວຍໃຫ້ງາມ. ກ່ຽວກັນບໍ່ແນ່? ໂອເຄເນາະ, ດຽວອັນນີ້ມຸກຈະກຽມນ້ຳອຸ່ນເນາະ, ທີ່ມຸກຣີວິວໄປເນາະ ກໍຄືແບບວ່າຕ້ອງດື່ມໃສ່ນ້ຳອຸ່ນ ເພາະວ່າຈະເຮັດໃຫ້ຫຼິງຈືເຮົາບໍ່ຂົມປານໃດເນາະ. ເພາະວ່າຫຍັງ ມັນບໍ່ຂົມຍ້ອນຫຍັງ? ເພາະວ່າເວລາເຮົາກິນນ້ຳຮ້ອນໄປແລ້ວມັນຈະລວກລີ້ນ ແລ້ວມັນຈະບໍ່ຮູ້ສຶກຂົມ. ບໍ່ເວົ້າຫຼາຍເນາະ, ຫຼິງຈືມັນດີ ບໍ່ຕ້ອງໂຄສະນາຫຼາຍ, ບໍ່ໄດ້ເວົ້າຫຼາຍເນາະ, ມີແຕ່ມັນຈະມາຣີວິວການກິນຊື່ໆເນາະ ວ່າມັນກິນວິທີໃດ ກິນແບບໃດ. ຖ້າບາງຄົນຖາມວ່າກິນເປັນເມັດໄດ້ບໍ່? ໄດ້ເນາະ, ຢາກກິນເປັນເມັດກໍໄດ້ ຫຼືວ່າຢາກກິນເປັນນ້ຳກໍໄດ້, ຢາກກິນເປັນເມັດກໍກິນໄດ້ເລີຍ, ແຕ່ວ່າມັນບໍ່ຊຶມຊັບໄວເນາະ, ມຸກບໍ່ແນະນຳໃຫ້ກິນເປັນເມັດເນາະ, ແຕ່ວ່າກິນໄດ້ນະ. ແຕ່ວ່າຖ້າວ່າເວລາສຸກເສີນແບບຟ້າວແຮງ ກິນເປັນເມັດຊະເລີຍໄດ້ເນາະ, ແຕ່ວ່າຖ້າວ່າແບບຢາກໃຫ້ມັນດີແທ້ໆເນາະ ຕ້ອງກິນເປັນນ້ຳ ຫຼືວ່າຕີໃຫ້ມັນແຕກ ກອຍໃສ່ນ້ຳແລ້ວກິນເນາະ. ດຽວມຸກຈະມາບອກວິທີກິນກັນເລີຍ ໂອເຄ. ນີ້ ກ່ອນອື່ນກໍເປີດຝາເນາະ, ໃນກ່ອງໜຶ່ງນະ 60 ເມັດ ໂຄດຫຼາຍເລີຍເນາະ. ນີ້ມັນຈະເປັນເມັດແບບນີ້ນະ ແທ່ງໆ ນີ້ ຫຼິງຈືແດງນະຈ໊ະ. ລີລາການກິນບໍ່ທຳມະດາ. ນີ້ ຕອນເຊົ້ານີ້ມຸກຈະກິນສອງເມັດນະເນາະ. ນີ້ ຖິ້ມລົງໄປພີ່ນ້ອງ ແລ້ວມຸກກໍຈະຕີໆໃຫ້ມັນແຕກນະຈ໊ະ. ອຸ້ຍ ຮ້ອນໜ້ອຍໜຶ່ງເນາະ. ອັນນີ້ມັນຈະເປັນນ້ຳອຸ່ນນະເນາະ, ຖ້າວ່າຕີໃສ່ນ້ຳເຢັນໄດ້ບໍ່? ໄດ້ ແຕ່ມັນຈະຂົມ. ຫຼິງຈືນະ ສະໝຸນໄພທີ່ວ່າດີສາລະພັດໂລກເລີຍ. ໂອເຄ ດັດຈະລິດໄປມາກ. ເອົ້າ ນ້ຳແຕກ. ໂອເຄເນາະ, ມັນກໍຈະແບບ ມັນກໍຈະດົນໆໜ້ອຍໜຶ່ງ. ຊິງໆໆໆໆນະຈ໊ະ. ອຸ້ຍ ເນາະ ມັນຈະລະລາຍແລ້ວນະຈ໊ະ, ລະລາຍແລ້ວ ລະລາຍແລ້ວ. ອ້າຍ ມື້ນີ້ແຕ່ງໜ້າມາແບບຈັດຕອກຈັດເຕັມ ຈັດເຕັມເອງ. ບໍ່ເຄີຍແບບ ບໍ່ເຄີຍແຕ່ງໜ້າເອງນະ, ແຕ່ວ່າຕອນນີ້ເລີ່ມແຕ່ງເປັນລະ. ບໍ່ວ່າອີ່ຫຍັງກໍແລ້ວແຕ່ເນາະ, ເລີ່ມຈາກການຮຽນຮູ້. ຖ້າເຮົາບໍ່ລົງມືເຮັດ ຖ້າເຮົາບໍ່ເຮັດຈັກເທື່ອ ເຮົາກໍບໍ່ຮູ້ວ່າເຮົາເປັນເນາະ. ເຮົາຕ້ອງແບບວ່າ ຖ້າຊິເຮັດຫຍັງ ເຮົາກໍຕ້ອງແບບ ອ້າຍ ບໍ່ເປັນ ບໍ່ເຮັດດອກ ບໍ່ກ້າເຮັດ ຢ້ານມັນແຕ້ມບໍ່ງາມ ປະລືດປືດປາດຈັ່ງຊີ້ ແຕ້ມຂອບ ແຕ້ມຕາ ແຕ້ມຫຍັງ. ແຕ້ມຕາກໍຈະມັນແບບວ່າ ໂຕນີ້ມັນກໍຈະແບບ ມັນຈະບໍ່ໂອເຄປານໃດ, ເບື້ອງນີ້ມັນກໍຈະບໍ່ໂອເຄ ແບບ ມັນກະຈັ່ງຊີ້ແຫຼະເນາະ ແຕ້ມທຳອິດ. ແຕ່ດົນໆໄປ ຖ້າເຮົາຊຳນານນະ ເຮົາຊຳນານມັນກໍຈະສວຍ. ແຕ່ວ່າຕອນທີ່ວ່າແຕ້ມແລກໆເນາະ ມັນກໍຈະແບບວ່າ ມະລຸງຟຸງຟິງໜ້ອຍໜຶ່ງ. ບໍ່ວ່າອີ່ຫຍັງກໍແລ້ວແຕ່ເນາະ ຖ້າເຮົາເລີ່ມເຮັດຕອນທຳອິດ ຫຼືວ່າຂັ້ນຕອນທຳອິດ ມັນກໍຈະແບບອອກມາບໍ່ດູດີປານໃດ. ແຕ່ວ່າຖ້າວ່າເຮົາເຮັດຊ້ຳໆ ຫຼືວ່າເຮັດຕະຫຼອດ ແລ້ວມັນກໍຈະແບບເປັນເອງ ບໍ່ຮູ້ວ່າເປັນຕອນໃດເນາະ ແລ້ວມັນກໍຈະງາມ. ຄືການຮຽນຄືກັນ ຂຽນຕົວ ກ ປ.1 ຂຽນຍັງບໍ່ເປັນ ຄູຈັບມືຂຽນ, ແຕ່ວ່າຕອນນີ້ມາເລີຍ ຕີລັງກາຂຽນກໍຍັງໄດ້. ໂອເຄເນາະ ນີ້ນະຈ໊ະ ນີ້ນາ ແລ້ວເຮົາກໍຈະມາດື່ມເນາະ. ອັນນີ້ກໍຄືຫຼິງຈືທີ່ມຸກຊົງແລ້ວນະ ນີ້ ນີ້ຈ້າ. ຖ້າວ່າຄົນໃດສົນໃຈເນາະ ຢາກຊື້ໄປກິນ ມັນດີສາລະພັດໂລກອີ່ຫຼີ ກໍອິນບັອກມາໄດ້ນະຈ໊ະ ຫຼືວ່າໄປຊອກຊື້ຕາມຕົວແທນຈຳໜ່າຍເນາະ. ຫຼິງຈືແດງເດີ ບໍ່ແມ່ນຫຼິງຈືຂາວໂລະເລະທຳມະດານະຈ໊ະ. ຫຼິງຈືແດງນີ້ນະເນາະ ທີ່ຫາຍາກທີ່ສຸດເນາະ ເປັນຢາແຜນໂບລານພ້ອມ ແລ້ວກໍເປັນດີສາລະພັດໂລກສາລະພັດເຫຼົ່າເນາະ. ລີ້ນມຸກກໍຈະດີແລ້ວເນາະ ທີ່ກິນປົວລີ້ນ ທີ່ວ່າຣີວິວໃຫ້ໃນຄລິບກ່ອນຫັ້ນນະ ຍັງນິດໜຶ່ງເນາະ. ໂອເຄ ສົນໃຈອິນບັອກມານະຈ໊ະ. ມັນດີອີ່ຫຼີເນາະ ຍອມຮັບເລີຍ. ໄປລະ ບາຍບາຍ ຄລິບໜ້າເຈີກັນໃໝ່. ຢ່າລືມກົດໄລກົດແຊເດີ.